ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະ. ມື້ນີ້ບ່າວວິກຊິມາເວົ້າເລື່ອງກ່ຽວກັບສາວລາວເນາະ ທີ່ລ່າຄົນໄທນະພີ່ນ້ອງ ທີ່ເປັນຂ່າວ 2-3 ວັນທີ່ຜ່ານມາເນາະ ທີ່ເພິ່ນໃຫ້ລ່າຄົນໄທເນາະພີ່ນ້ອງເນາະ. ບ່າວວິກບອກໄດ້ວ່າມັນຊິມີມາເລື້ອຍໆ ຄົນຈຳພວກນີ້ນະ ບໍ່ວ່າຈະເປັນຜູ້ຊາຍ ຜູ້ຍິງເນາະ ທີ່ເປັນຄົນລາວມາທຳງານໃນປະເທດໄທ ຫຼືວ່າຢູ່ໃນລາວກໍແລ້ວແຕ່ ຫຼືວ່າຢູ່ໃນໄທກໍແລ້ວແຕ່ພີ່ນ້ອງ. ບ່າວວິກເຄີຍເວົ້າຫຼາຍໆຄລິບທີ່ຜ່ານມາເນາະ ວ່າຈະມີມາເລື້ອຍໆ ຄົນພວກນີ້ທີ່ມາລ່າຄົນໄທເນາະ ມາອາໄສປະເທດໄທ ແລ້ວກະມາລ່າຄົນໄທນະພີ່ນ້ອງ. ຍັງຈະມີມາເລື້ອຍໆພີ່ນ້ອງ ດຽວກໍມີອີກຈັກໜ່ອຍເນາະ ບໍ່ເບິດ ຈັ່ງໃດກໍບໍ່ເບິດຄົນພວກນີ້ເນາະ ທີ່ເຂົາໄດ້ມີຄົນໄທ ຫຼືວ່າມີ FC ເຂົ້າໄປລ່າເນາະ ເຂົ້າໄປລ່າໃນວິດີໂອ ຫຼືວ່າໃນຄອມເມັນຕ່າງໆນະ ເຂົ້າໄປຄອມເມັນລ່າກັນເນາະພີ່ນ້ອງເນາະ. ແລ້ວກະໄປລ່າ ມີຄົນໄທເຂົ້າໄປລ່າຕອນແລກເນາະ ວ່າຕາຂາວ ວ່າລາວຕາຂາວນະ ແນວນີ້ເນາະ. ເຊິ່ງກໍເປັນເຮົາເອງ ເຮົາແລກເຮົາຄຳນຶງເຖິງ ສ່ວນຫຼາຍຄົນທີ່ເຂົາເປັນແບບນີ້ນະ ມີຄົນມາລ່າ ເຂົາບໍ່ໄດ້ຄຳນຶງເຖິງຜົນເສຍເນາະ ຄຳນຶງແຕ່ຜົນປະໂຫຍດ ຫຼືວ່າຄຳນຶງເອົາແບບເອົາໃຈຕົວເອງນະ ຫຼືວ່າເອົາແບບວ່າ ເອົາຄວາມສະໃຈເປັນຕົ້ນເນາະ ເນາະ. ບໍ່ຄິດວ່າຕົວເອງນີ້ເຮັດງານຜິດກົດໝາຍຂອງປະເທດໄທ ເຮັດງານຜິດກົດໝາຍ ເປັນງານທີ່ເຂົາຫວງຫ້າມ. ສ່ວນຫຼາຍເຫັນມີແຕ່ຄົນເຮັດຜິດກົດໝາຍອອກມາລ່າຄົນໄທເນາະ ແລະກໍຍັງຊິມີອີກຫຼາຍຄົນທີ່ເຮັດຜິດກົດໝາຍຢູ່ໃນປະເທດໄທ ແຕ່ຍັງບໍ່ທັນໄດ້ເອີ່ຍປາກອອກມານະພີ່ນ້ອງເນາະ. ແຕ່ກໍຍັງຊິມີອີກຕໍ່ໄປພີ່ນ້ອງ ທີ່ເຂົາຊິມາລ່າຄົນໄທນະເນາະ. ເຂົາບໍ່ຄຳນຶງເຖິງເສຍຜົນປະໂຫຍດຂອງເຂົາເອງ. ອັນດັບແລກ ການປະກອບກິດຈະການໃນປະເທດໄທເນາະ ຜິດກົດໝາຍ ມາຂາຍເຄື່ອງຢູ່ໃນປະເທດໄທ ຂາຍສິນຄ້າຕ່າງໆຫັ້ນນະ ເປັນຮ້ານຂອງຕົວເອງຫັ້ນນະ ປະກອບກິດຈະການເອງ ໂດຍບໍ່ມີຄົນໄທກ່ຽວຂ້ອງນະ. ຕົວນີ້ກໍຈະເປັນຜິດກົດໝາຍໂດຍສະເພາະເນາະ ກໍຈະເປັນປະມານນີ້ ເພາະວ່າມີຄົນໄປລ່າ ແລ້ວກໍຕັ້ງສະຕິບໍ່ຢູ່ ສະຕິຫຼຸດອອກມາ ລ່າກັບຄືນເນາະ. ຖ້າຈະບໍລິສຸດຈິງ ລ່າກະຊິມີໂທດໜ້ອຍ ຫຼືວ່າຊິເສຍຄ່າປັບໃໝໜ້ອຍ ຫຼືວ່າຊິຢູ່ໄທຕໍ່ກໍໄດ້ ປະມານນັ້ນເນາະພີ່ນ້ອງເນາະ. ຕາມທີ່ເຂົ້າໃຈນະພີ່ນ້ອງເນາະ. ໃຜມີຄວາມຄິດແນວໃດກໍສາມາດຄອມເມັນໄດ້ພີ່ນ້ອງ. ແຕ່ວ່າເຈົ້ານີ້ຜິດກົດໝາຍຂອງເຂົາເນາະ ມາຂາຍເຄື່ອງ. ຖ້າຖືກຕ້ອງຕາມກົດໝາຍ ເຈົ້າລ່າກະມີໂທດໜ້ອຍລົງ ຫຼືວ່າອາດຈະເສຍຄ່າປັບໃໝເລັກນ້ອຍເນາະ ຫຼືອາດຈະບໍ່ເສຍເລີຍກໍເປັນໄປໄດ້. ແຕ່ວ່າທົ່ວໄທລົງຖະຫຼົ່ມເນາະພີ່ນ້ອງເນາະ. ແລ້ວກໍທີ່ສຳຄັນ ກໍໄປທ້າຄົນໄທວ່າຢູ່ແນວນັ້ນແນວນີ້ ມາເລີຍ ຂ້ອຍຢູ່ຊອຍນັ້ນຊອຍນີ້ ມາເລີຍເນາະ. ຂະໜາດວ່າບໍລິສຸດບໍ່ຈິງ ຍັງສາມາດທ້າທາຍກັບຄົນໄທເນາະພີ່ນ້ອງເນາະ. ຖ້າວ່າບໍລິສຸດຈິງຫັ້ນ ສາມາດເວົ້າໄດ້ ສາມາດເວົ້າໄດ້ ຖ້າຈະບໍລິສຸດຈິງ ເຮັດຖືກຕ້ອງຕາມກົດໝາຍທຸກຢ່າງ. ແຕ່ສ່ວນຫຼາຍທີ່ຜ່ານມາ ມັນກໍເຂົາຢູ່ຜິດກົດໝາຍເບິດພີ່ນ້ອງເອີຍ ຫຼືວ່າເຮັດງານປະກອບກິດຈະການຫຍັງຕ່າງໆ ຊະ ແມ່ນຜິດກົດໝາຍເບິດ. ເຫັນບໍ່ ຄົນທີ່ອອກມາແມ່ນຜິດກົດໝາຍເບິດ ຢູ່ນະ ຖືປາກອອກມາແບບນີ້ນະເນາະ. ຖ້າເຂົາລ່າຫຍັງກໍແລ້ວໄປ ຖ້າເຂົາລ່າແບບວ່າເຮົາຢູ່ຜິດກົດໝາຍຢູ່ແລ້ວ ເຮັດວຽກຜິດກົດໝາຍຂອງເຂົາຢູ່ແລ້ວນະ ຖ້າວ່າເຂົາລ່າກະແລ້ວໄປ ມັນກະບໍ່ເປັນຫຍັງ ເລື່ອງກໍຈະບໍ່ເກີດຂຶ້ນເນາະ. ເປັນກະດີຄືກັນພີ່ນ້ອງ ເປັນການຄັດກອງຄົນເນາະພີ່ນ້ອງເນາະ ເພາະວ່າຄົນດີຄົນບໍ່ດີສາມາດກັ່ນກອງແບບນີ້ແຫຼະພີ່ນ້ອງ ກໍຈະມີມາເລື້ອຍໆເນາະ. ຕໍ່ໄປກໍຊິມີອີກພີ່ນ້ອງເນາະ ຖ້າເບິ່ງເນາະ. ຂ້ອຍກໍເຄີຍເວົ້າຫຼາຍຄລິບແລ້ວວ່າມັນຈະມີມາໄປເລື້ອຍໆ ຄົນພວກນີ້ເນາະ ເພາະວ່າມັນຖືກການສັ່ງສອນມາຕັ້ງແຕ່ດົນແຕ່ນານແບບນີ້ນະ. ບາງຄົນກໍດີ ເຂົາກໍດີພີ່ນ້ອງ ຄົນລາວບາງຄົນເຂົາກໍດີ ບາງຄົນກໍບໍ່ດີ ຄືແບບນີ້ແຫຼະ ຖືກລ່າສະຕິຫຼຸດເນາະ. ບ່າວວິກກໍເຄີຍຖືກຄືກັນ ໃນການເຮັດຄລິບລົງໂຊຊຽວ ກໍຈະມີດາບສອງຄົມເປັນປົກກະຕິເນາະ. ເຮັດຄລິບລົງໂຊຊຽວນະ ກໍຈະມີຄົນລ່າ ແລ້ວຄົນ ຊື່ນຊົມກໍມີ, ແຕ່ວ່າຄົນຊື່ນຊົມນັ້ນມັນຈະໜ້ອຍພີ່ນ້ອງ, ແຕ່ວ່າຄົນຫຼາຍຊິຫຼາຍເນາະ, ບໍ່ວ່າຈະເປັນຝັ່ງໃດກໍແລ້ວແຕ່, ບໍ່ວ່າລາວ ບໍ່ວ່າໄທ ບໍ່ວ່າປະເທດໃດກໍແລ້ວແຕ່ເນາະ. ປະເທດອື່ນເຮົາອາດຈະບໍ່ຮູ້ຈັກພາສາເຂົາເນາະ, ເຂົາລ່າມາເຮົາບໍ່ຈັກເນາະ, ແຕ່ວ່າລາວກັບໄທລ່າກັນ ຈະຮູ້ໂລດເນາະພີ່ນ້ອງເນາະ, ເພາະວ່າພາສາເຂົາມັນໃກ້ຄຽງກັນ ສາມາດອ່ານໄດ້ຂຽນໄດ້ ລ່າກັນກໍເຂົ້າໃຈກັນນະພີ່ນ້ອງເນາະ. ກໍປະມານນີ້ນະພີ່ນ້ອງ, ແຕ່ວ່າສາວລາວຄົນນີ້ອາດຈະຖືກ ຕມ ໄປ ຕຳຫຼວດ ຕມ ເນາະ ແລ້ວກະຕຳຫຼວດຂອງຈັງຫວັດ ຕມ ຂອງຈັງຫວັດນະ ເຂົ້າໄປກວດສອບ ສອບຖາມເນາະພີ່ນ້ອງເນາະ, ອາດຈະຖືກຫຼາຍຂໍ້ຫາຢູ່ພີ່ນ້ອງ, ຖືກຫຼາຍຂໍ້ຫາຢູ່ ຕາມບ່າວວິດເບິ່ງໃນຄລິບເນາະພີ່ນ້ອງ. ແຕ່ວ່າສະຕິຫຼຸດນະ ມີຄົນມາດ່າເນາະພີ່ນ້ອງເນາະ, ມີຄົນມາດ່າວ່າຕາຂາວ. ບ່າວວິດກໍຖືກຄືກັນ ເຄີຍຖືກຄືກັນ, ຄົນຄອມເມັນເຂົ້າມາດ່າວ່າຕາຂາວແນວນີ້ ທັງໆທີ່ເຮົາເຮັດຄລິບຂອງເຮົາ ເປັນຄອນເທັນຂອງເຮົາຫັ້ນນະ, ແຕ່ວ່າເຮົາບໍ່ໄດ້ໃສ່ຮ້າຍຜູ້ໃດ ບໍ່ໄດ້ໃສ່ຮ້າຍຄົນໄທ ໃສ່ຮ້າຍຄົນລາວ, ເຮົາກໍບໍ່ໄດ້ເວົ້າໃສ່ຮ້າຍຂອງເຂົານະ. ແຕ່ເຂົາມາດ່າເຮົາວ່າຕາຂາວເນາະ, ບາງຄົນກໍດ່າລວມ ບາງຄົນກໍດ່າເປັນບຸກຄົນເນາະ, ກໍປະມານນີ້ພີ່ນ້ອງເນາະ. ຖ້າຄຳນຶງເຖິງແບບວ່າຜົນເສຍປະໂຫຍດຂອງເຮົາເນາະ, ເຮົາໄປດ່າແນວນັ້ນ, ສົມມຸດວ່າກິດຈະການຂອງເຮົານີ້ດຳເນີນກິດຈະການໄປໄດ້ດີ ແຕ່ຜິດກົດໝາຍ ແຕ່ຜິດກົດໝາຍເນາະ, ກິດຈະການກໍໄດ້ດີ. ຖ້າມັນມີເລື່ອງແບບນີ້ຂຶ້ນມາ ຖືກ ຕມ ເຂົາປັບໃໝ, ຖ້າໄດ້ຢູ່ໄທຕໍ່ໄປ ຖືວ່າຍັງດີຢູ່ເດ້, ເຂົາຍັງໃຫ້ໂອກາດຄົນລາວແບບນີ້ຢູ່ນະ, ຖ້າເຂົາບໍ່ໄດ້ສົ່ງກັບບ້ານ ໃຫ້ເຮັດງານຕໍ່ນະ ຫຼືວ່າໃຫ້ແນະນຳເຮົາໃຫ້ໄປລົງທະບຽນອີ່ຫຍັງຕ່າງໆ ໃຫ້ມັນຖືກຕ້ອງຕາມກົດໝາຍຂອງເຂົານະ ຫຼືວ່າຈ້າງເປັນລູກນ້ອງຄົນໄທ ກໍສາມາດຢູ່ໄທຕໍ່ໄດ້ ກໍຈະເປັນໂອກາດທີ່ດີເນາະ ທີ່ເຂົາ ຕຳຫຼວດ ຫຼືວ່າຄົນໄທເຂົາໃຫ້ໂອກາດ ນີ້ເປັນການດີເລີຍແບບນີ້ເນາະ ພີ່ນ້ອງເນາະ. ຖ້າວ່າເຂົາໄລ່ກັບບ້ານເລີຍ ຖືວ່າໝົດສິດພີ່ນ້ອງ ເກມ ຖືວ່າໄປຫາກິນຢູ່ໃນລາວເຮົາກະລຳບາກ ຄືເຫັນຫຼາຍໆຄົນທີ່ຜ່ານມາເນາະ. ແລະກະຍັງຊິມີຕໍ່ໄປເນາະພີ່ນ້ອງເນາະ, ຖ້າເບິ່ງຕິດຕາມນຳກັນ ກໍຈະມີອີກຕໍ່ໄປ ບໍ່ໜ້ອຍກໍຫຼາຍເນາະ. ເຊິ່ງເຂົາບໍ່ໄດ້ຄຳນຶງວ່າເຮົາມາອາໄສຢູ່ປະເທດໄທ ອາໄສຄົນໄທນີ້ ຊື້ເຄື່ອງຊື້ຂອງ ເຈົ້າຂາຍສິນຄ້າ ປະກອບກິດຈະການຫຍັງຕ່າງໆ ກໍຈະເປັນຄົນໄທແຫຼະ ອຸປະໂພກບໍລິໂພກຂອງເຮົາ ຊື້ຂອງເຮົາ ໃຊ້ຂອງເຮົາຫັ້ນນະ ໃນຮ້ານຂອງເຮົາເນາະ ມາຊື້ ກໍແບບດຽວກັນນີ້ແຫຼະພີ່ນ້ອງ ຕ້ອງອາໄສເຂົາ ອາໄສຄົນໄທ ແຕ່ວ່າມາຫາຢູ່ຫາກິນ ມາປະກອບອາຊີບ ແຕ່ກໍຍັງໄປດ່າເຂົາ ດ່າ ຄັນຊິວ່າແບບວ່າໄປດ່າຄົນໄທ ທັງໆທີ່ຄົນໄທກໍຊື້ສິນຄ້າຈາກຮ້ານເຮົາ ມາອຸດໜູນເຮົານະ ກໍໄປດ່າເຂົາ ມັນກໍບໍ່ຖືກບໍ່ຕ້ອງເນາະ ຄົນໄທກໍບໍ່ພໍໃຈມາດ່າ ທັງໆທີ່ມາອາໄສຢູ່ປະເທດໄທເນາະ. ກໍມີຫຼາຍເລື່ອງລາວກ່ຽວກັບສາວລາວ ຫຼືວ່າບ່າວລາວເນາະພີ່ນ້ອງເນາະ ກໍຈະມີອອກມາເລື້ອຍໆ ຖ້າຕິດຕາມກັນຕໍ່ໄປວ່າຊິເຄສໃດຕໍ່ໄປອີກເນາະພີ່ນ້ອງເນາະ. ກໍປະມານນີ້ ຝາກກົດໄລກົດແຊ ກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງເນາະ. ຜິດພາດປະການໃດ ບ່າວວິດຂໍໂທດຂໍອະໄພນຳພີ່ນ້ອງເນາະ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.